ໂທ້ ພີ່ນ້ອງເອີຍເນາະ ມື້ນີ້ສາວນິດກະມາຮອດບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ ທີ່ວ່າເພິ່ນກະບໍ່ມີອັນທີ່ຈະຢູ່ຈະກິນ ແມ່ໃຫຍ່ເພິ່ນກະເນາະ ສາວນິດກະໄດ້ພົບໄດ້ພໍ້ເພິ່ນ ພີ່ນ້ອງເອີຍເນາະ. ຫັນໜ້າຫັນຕາມາທາງພີ້ບັດນີ້ພີ່ນ້ອງເນາະ ກ່ອນອື່ນກະກາບທັກທາຍສະບາຍດີເດີພີ່ນ້ອງ FC ສູ່ຄູ່ສູ່ຄົນເນາະ ແລະຜູ້ໃຫຍ່ໃຈບຸນເນາະ ຜູ້ໃຫຍ່ໃຈດີ ທີ່ເປັນກຳລັງແຮງໃຈໃຫ້ສາວນິດເນາະ ທີ່ອຸປະຖຳຄ້ຳຊູສາວນິດຕະຫຼອດມາເນາະ ກະມື້ນີ້ກະຍິນດີເຂົ້າສູ່ຊ່ອງສາວນິດລາວໃຕ້ພີ່ນ້ອງເນາະ ພີ່ນ້ອງເອີຍ ໄປ ມື້ນີ້ສາວນິດຊິພາພີ່ພານ້ອງໄປຊົມໄປເບິ່ງເນາະ ເຮືອນແມ່ໃຫຍ່ເພິ່ນພີ່ນ້ອງເອີຍເນາະ ຢູ່ບ້ານຈະກຳໃຫຍ່ພີ່ນ້ອງເນາະ ເປັນເຂດບ້ານທີ່ວ່າສາວນິດຢູ່ນີ້ແຫຼະພີ່ນ້ອງເນາະ ເພາະວ່າເພິ່ນກະຄອບຄົວທີ່ວ່າທຸກຈົນພີ່ນ້ອງເອີຍເນາະ ອັນທີ່ວ່າຈະຢູ່ຈະກິນກະບໍ່ມີພີ່ນ້ອງເນາະ ມື້ນີ້ສາວນິດກະເລີຍມີເວລາພີ່ນ້ອງເນາະ ບໍ່ໄດ້ໄປນຳບ່າວອານົງເພິ່ນມື້ນີ້ພີ່ນ້ອງເນາະ ບ່າວອານົງທັງບ່າວຊາຍ ເພາະວ່າເງື່ອນໄຂສາວນິດກະຊ່ວງນີ້ກະຍັງອັນນີ້ຢູ່ພີ່ນ້ອງເອີຍເນາະ ມື້ໜ້າສາວນິດຈັ່ງຊິຄ່ອຍໄປຫາບ້ານນ້ອງບອງ ນ້ອງກະເດີຍພີ່ນ້ອງເນາະ ມື້ນີ້ກະບ່າວຊາຍກະໄປໂບກຫ້ອງນ້ຳນ້ອງກະເດີຍເນາະ ໃຫ້ມັນສຳເລັດນີ້ແຫຼະເນາະ ໄປກັນນຳກັນກັບບ່າວມິກພີ່ນ້ອງເນາະ ເພິ່ນກະໄດ້ ສາວນິດກະໄປ ມື້ນີ້ພີ່ນ້ອງຊິພາພີ່ພານ້ອງມາເບິ່ງເຮືອນແມ່ໃຫຍ່ເພິ່ນພີ່ນ້ອງເອີຍເນາະ ວ່າການກິນການຢູ່ເພິ່ນນີ້ຊິເປັນຈັ່ງໃດພີ່ນ້ອງເອີຍເນາະ ໄປພີ່ນ້ອງເອີຍ ໃນທາງເຂົ້າບ້ານເຮືອນຊານເພິ່ນແລ້ວນີ້ພີ່ນ້ອງເອີຍເນາະ ກົກກາເຟມິກນີ້ພີ່ນ້ອງເນາະ ອັນນີ້ກະບໍ່ແມ່ນຂອງເພິ່ນໄດ໋ ອັນນີ້ພີ່ນ້ອງເນາະ ກົກກາເຟນີ້ກະບໍ່ໄດ້ແມ່ນຂອງເພິ່ນພີ່ນ້ອງເອີຍເນາະ ເພິ່ນກະຢູ່ໃນດິນທີ່ວ່າຄົນອື່ນເນາະ ແຕ່ວ່າປູກປະຊັ້ນແຫຼະເນາະ ກະເຮົາຍ່າງໄປຫາແມ່ໃຫຍ່ເພິ່ນພີ່ນ້ອງເອີຍ ໂທ້ ພີ່ນ້ອງເນາະ ຕອນນີ້ສາວນິດກະມາຮອດມັນເຮືອນເທິງຊານເພິ່ນແລ້ວພີ່ນ້ອງເອີຍ ໂທ້ ເຮັດຫຍັງຢູ່ແມ່ໃຫຍ່? ຍັງ ນັ່ງເຮັດຫຍັງນະແມ່ໃຫຍ່? ເຮັດໂຄກ ເຮັດໂຄກບໍ່? ແມ່ນແລ້ວ ໂອ້ ເບິ່ງ ສາວນິດເບິ່ງນຳແດ່ ໂຄກຫຍັງອັນນີ້ແມ່ໃຫຍ່? ໂຄກຕຳໃຫ້ໄກ່ ເກືອໄກ່ ໂອ້ ໄກ່ກໍບໍ່ຫຼາຍດອກ ດຳໂຕສອງໂຕນີ້ແຫຼະ ເອົາກະຈົກຂວັດຈັ່ງຊີ້ໂລດລະ ແມ່ນແລ້ວ ເອົາກະຈົກຂວັດນີ້ ພີ່ນ້ອງເອີຍເນາະ ຕອກເອງບໍ່ນີ້ແມ່ໃຫຍ່ ແບບນີ້ ຕອກລົງເອງບໍ່ນີ້? ມັນເປັນຮູນີ້ ມັນເປັນໂກ້ນ ໄມ້ໂກ້ນ ຄັນບໍ່ແມ່ນໄມ້ໂກ້ນ ເຮົາກໍເຮັດບໍ່ໄດ້ເດ້ເນາະ ບໍ່ແລ້ວ ບໍ່ເປັນ ຈະຕອກບໍ່ໄດ້ ພີ່ນ້ອງເອີຍ ເຮົາຕ້ອງນັ່ງໃສ່ຈັ່ງຊີ້ເລີຍໂລດບໍ່? ບັດເຮົາຈູດໄມ້ເອົາຂຶ້ນ ລູກເອົາໄປຕັ້ງ ພີ່ນ້ອງເອີຍ ແມ່ໃຫຍ່ເພິ່ນນັ່ງເຮັດໂຄກ ເຮັດຈັກມື້ແບບນີ້ແມ່ໃຫຍ່? ເອີຍ ວານນີ້ຂ້ອຍບໍ່ເຮັດ ຂ້ອຍບໍ່ມ່ວນວານນີ້ ໜາວໝົດມື້ ມື້ນີ້ຂ້ອຍລອງເຮັດ ມັນບໍ່ໜາວປານໃດມື້ນີ້ ເປັນໄຂ້ນຳບໍ່ວານນີ້ແມ່ໃຫຍ່? ເປັນໄຂ້ແລ້ວ ສອງມື້ແລ້ວວານນີ້ ມື້ນີ້ພໍກໍໄຄແດ່ ໄດ້ມາແຕ່ໃສໄມ້ນີ້? ໄປເອົາໄມ້ບຸບຸ ໂອ້ ໄມ້ເປັນຈູດຖ່ານຫັ້ນ ມາເຮັດແບບໂຄກຕຳເຂົ້າຕຳຫຍັງເນາະແມ່ໃຫຍ່ ແມ່ນແລ້ວ ຂ້ອຍຄົນໃຫ້ເກືອໄກ່ ເກືອໄກ່ສອງສາມ ໂຕ ໂອ້ ມັນນ້ອຍໆ ກິນບໍ່ເປັນເຂົ້າເປືອກ ໂອ້ ໂດຍ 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 ກິນເຂົ້າສານລູກ ອາຍຸຈັກປີແລ້ວແມ່ໃຫຍ່? ໂອ້ຍ ບໍ່ຮູ້ລູກຫຼານເອີຍ ບໍ່ຈື່ບໍ່? ຍອມແລ້ວໂຕອາຍຸນີ້ ພໍ່ແມ່ຍັງບໍ່ໄດ້ບອກບໍ່ໄດ້ເວົ້າ ໂອ້ ແບບບໍ່ຈື່ເນາະ ພໍ່ແມ່ກໍບໍ່ໄດ້ບອກໄດ້ວ່າອາຍຸເທົ່ານັ້ນເທົ່ານີ້ ນັ້ນແຫຼະ ຄຳຂ້ອຍກໍບໍ່ຮູ້ລູກຫຼານເອີຍ ໂອ້ ຄັນເພິ່ນບອກຄືປີນັ້ນປີນີ້ ເພິ່ນວ່າຊິຮັບ ກໍຊິຈື່ຢູ່ເນາະ ໂດຍ ແມ່ນແລ້ວ ແຕ່ກີ້ເນາະ ແຕ່ກີ້ນີ້ກໍບໍ່ທັນໄດ້ຮູ້ໃດພີ່ນ້ອງເອີຍ ເນາະ ບໍ່ຈັກມື້ບໍ່ຈັກວັນນັ້ນນະ ໂອ້ ຈັກມື້ຊ່າງວັນຊ່າງບໍ່ຮູ້ແຫຼະ ໂດຍ ບໍ່ຈັກແຫຼະໂຕອາຍຸອາຊຽນ ລາວບໍ່ຄິດຊອດເລີຍປານນັ້ນນະ ໂດຍ ໂດຍ ແມ່ໃຫຍ່ນີ້ຊື່ຈັ່ງໃດແມ່ໃຫຍ່ນີ້? ອຸ່ນ ໂອ້ ຊື່ແມ່ໃຫຍ່ອຸ່ນ ໂອ້ ຊື່ແມ່ໃຫຍ່ອຸ່ນ ພີ່ນ້ອງເອີຍເນາະ ໂຊ ພີ່ນ້ອງ ຢູ່ຈັກຄົນໃນເຮືອນແມ່ໃຫຍ່ນີ້? ສາມ ຢູ່ສາມຄົນບໍ່? ແມ່ນແລ້ວ ຍິ້ມເບິ່ງແມ່ໃຫຍ່ ຍິ້ມເບິ່ງ ຍິ້ມເບິ່ງ. ເອີ ຍິງແຂ້ວເບິ່ງຫັ້ນ. ບໍ່ເປັນນະລູກຫຼານ. ເອີ ບໍ່ມີແຂ້ວຈະດີ. ເອີ ແຂ້ວແມ່ໃຫຍ່ກໍເບິດແລ້ວເນາະ ແມ່ໃຫຍ່ເນາະ. ບໍ່ມີ. ເອີ ຍຳເຂົ້າກໍຍາກແລ້ວເນາະ ແມ່ໃຫຍ່ນີ້. ໂອ້ຍ ເທົ່າໝົດຊ່ຳນັ້ນ. ເອີ ທໍລະມານ. ເອີ ຍຳຫຍັງກໍບໍ່ໄດ້. ເອີ ແມ່ໃຫຍ່ເພິ່ນນັ່ງ ອັນນີ້ຄົກເນາະ ແມ່ໃຫຍ່ເນາະ. ເອີ ໄປ ແມ່ໃຫຍ່ພາລູກພາຫຼານໄປເບິ່ງເຮືອນແມ່ໃຫຍ່ເປັນຈັ່ງໃດ ບ່ອນຢູ່ບ່ອນນອນ ການກິນການຢູ່ເນາະ. ໄປ ພີ່ນ້ອງເອີຍເນາະ. ເດ້ ເຮືອນຊານເພິ່ນກໍ ພີ່ນ້ອງເອີຍ. ເອີ ແອ້ມຫຍ້ານຳໄດ໋ ພີ່ນ້ອງ ທາງນີ້ກໍເນາະ. ເອີ ໂທ້ ໝ່ອງແອ້ມໝ່ອງສັງກໍບໍ່ມີ. ນີ້ຄືຊິແມ່ນໝາກນ້ຳເຕົ້າ ພີ່ນ້ອງເອີຍເນາະ. ໝາກນ້ຳເຕົ້າ ເຮົາໃສ່ນ້ຳໃສ່ສັງຕິບໍ່ແມ່ໃຫຍ່. ເອີ ພີ່ນ້ອງເອີຍ ເດ້ ເສົາເພິ່ນກໍບໍ່ມີເດ້ ພີ່ນ້ອງເນາະ. ເອີ ເປັນເສົາທີ່ວ່າປັກໃສ່ກັບດິນເລີຍ ພີ່ນ້ອງເອີຍເນາະ. ເອີ ເຈົ້າ ບໍ່ມີເສົາແບບວ່າເປັນໄມ້ ແບບໃສ່ກັບອັນນັ້ນ ເສົາຊີເມັນ ພີ່ນ້ອງເນາະ. ຕໍ່ແຕ່ດິນຂຶ້ນມາເລີຍ ເຮືອນເພິ່ນກໍໄດ້. ເອີ ເຈົ້າ ພີ່ນ້ອງ ເດ້ ຫີນເພິ່ນກໍໄດ້ ກໍຕາມກະລາງເພິ່ນ ເອົາຂຶ້ນຕາມກະລາງເພິ່ນ ພີ່ນ້ອງເນາະ. ພໍໄດ້ຄ້ຳໄດ້ຈູນ. ເອີ ເຈົ້າ ຜາກເພິ່ນກໍ ພີ່ນ້ອງເອີຍ. ເຈົ້າ ທາງນີ້ຄືຊິແມ່ນເພິ່ນໄວ້ສັງເດ້ ທາງນີ້ເພິ່ນ. ເອີ ບ່ອນສີອັນນີ້ກໍບໍ່ມີ ພີ່ນ້ອງເອີຍເນາະ. ສັງກະສີກໍບໍ່ໄດ້ອັນນີ້ເດ້ ເປັນມຸງຫຍ້າເອົາ ພີ່ນ້ອງ. ນີ້ກໍຕົກລົງແລ້ວເດ້ນີ້ ຄືຊິແມ່ນອັນນີ້ບໍ່ ນີ້ກໍໄດ້. ເອີ ເຈົ້າ ພີ່ນ້ອງເອີຍ ກໍຈັກຊິວ່າຈັ່ງໃດ. ໄປ ພີ່ນ້ອງ ເຮົາເຂົ້າໄປເບິ່ງທາງໃນເຮືອນເພິ່ນເລີຍ ພີ່ນ້ອງເອີຍ. ໄປ ເຈົ້າ ພີ່ນ້ອງເອີຍ ໄປ ຂຶ້ນເທິງເຮືອນເພິ່ນເລີຍ ພີ່ນ້ອງເນາະ. ເອີ ພີ່ນ້ອງເອີຍ ທາງຂຶ້ນບ່ອນເທິງເຮືອນເພິ່ນ ພີ່ນ້ອງເນາະ. ເອີ ເດ້ ບ່ອນຈັບກັບ ພີ່ນ້ອງ ໄມ້ອັນນີ້ເອົາໄດ້. ວ້າ ສວຍ ໂຊ ພີ່ນ້ອງເນາະ. ບ່ອນຢູ່ບ່ອນເຊົາເພິ່ນກໍ ພີ່ນ້ອງເອີຍ. ໄປ ພີ່ນ້ອງ ເຂົ້າໄປເທິງເຮືອນເພິ່ນເລີຍເດ້. ພໍດີເພິ່ນກໍມາຢູ່ໝ່ອງນີ້ເລີຍ ພີ່ນ້ອງເອີຍເນາະ. ສະບາຍດີແມ່ໃຫຍ່. ສະບາຍດີ. ໂດຍ ສະບາຍດີເດີພໍ່ໃຫຍ່. ເອີ ພໍ່ໃຫຍ່ເພິ່ນບໍ່ໄດ້ຍິນບໍ່? ບໍ່. ໂອ້ ຂ້ອຍກໍໜວກຄືກັນ ຫາກຍັງພໍໄດ້ຍິນ. ໂອ້ ໂດຍ ໂດຍ ເພິ່ນບໍ່ຢາກເຫັນຮຸ່ງນຳເດ້ເນາະ ພໍ່ໃຫຍ່ຫັ້ນກໍໄດ້. ເອີ ເຫັນແຕ່ເບື້ອງດຽວນີ້ແຫຼະ. ໂອ້ ໂດຍ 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 ຫູກໍໜວກນຳບໍ່ແມ່ໃຫຍ່ເພິ່ນຫັ້ນ? ໂອ້ຍ ເພື່ອນແຫຼະໜັກ. ໂອ້ ຍັງໜັກຫູເພື່ອນຫັ້ນກັບຕາ ສອງໜ່ວຍ ສອງແນວ. ໂດຍ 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 ເອີ ໂຊ ພີ່ນ້ອງເອີຍເນາະ. ເອີ ສະໜິດຂຶ້ນເຮືອນເພິ່ນກ່ອນແມ່ໃຫຍ່. ນີ້ ອັນນັ້ນລະບໍ່ໄດ້ຂຶ້ນກໍຍາກ. ປາດໂທ້ ມັນຂຶ້ນກົ້ມເລີຍ. ຕ່ຳຂະໜາດເລີຍພີ່ນ້ອງເອີຍເນາະ. ສະໜິດຂຶ້ນໄປນີ້ກໍຍັງກົ້ມແທ້ກົ້ມວ່າໄດ໋ນີ້ເນາະ. ຄວາມວ່າ ກໍວ່າກັບເພື່ອນວ່ານີ້ ກໍມັນຊິມີເຮືອນຊານລູກຫຼານເອີຍ ມີແຕ່ກະຕູບ. ໂດຍ ໂດຍ ມີແຕ່ກະຕູບກະບູຢູ່ໄປອັນນີ້ແຫຼະ ເຂົາວ່າ. ໂດຍ ຂໍທານ ແຕ່ວ່າບໍ່ນອນຂີ້ດິນ ກວາດດິນເທົ່ານັ້ນຈັກໜ້ອຍ. ເອີ ໂຊ ພີ່ນ້ອງເອີຍເນາະ. ພໍ່ໃຫຍ່ເພິ່ນກໍບໍ່ເຫັນຮຸ່ງນຳ ພີ່ນ້ອງເອີຍເນາະ. ໂຊ ໄປ ພາສະໜິດໄປເບິ່ງທາງໃນອີກແມ່ໃຫຍ່ເນາະ. ເຂົ້າໃນພຸ້ນນະ. ໂດຍ ໂດຍ ພໍ່ໃຫຍ່ເຂົ້າໃນກໍໄດ້. ເອີ ໂຊ ພີ່ນ້ອງເອີຍ ຄັ້ງແລກໄດ໋ພີ່ນ້ອງເນາະ ສະໜິດມາຄືຈັ່ງຊີ້. ອັນນີ້ບ່ອນດັງໄຟບໍ່ແມ່ໃຫຍ່? ແມ່ນ. ເອີ ມີໂຕໝາອີກຢູ່ຫັ້ນເນາະ. ໝາໂຕນັ້ນບໍ່ ເອີ ກະເຈາະ ເຮົາໝາໂຕນັ້ນມາໂຊະ. ໂອ້ ປາໂທ້ ຫິ້ງຫານເພິ່ນພີ່ນ້ອງ. ເອີ ກະຄຽງເພິ່ນກະພີ່ນ້ອງເອີຍເນາະ. ສູ້ຊີວິດຂະໜາດພີ່ນ້ອງເນາະ ຂຶ້ນມາອັນນີ້ກໍໄດ້. ພີ່ນ້ອງເອີຍ ຝ້ອຍປັດເຮືອນເພິ່ນກໍໄດ້. ນີ້ ຝ້ອຍໄມ້ຫຍ້າຂັດພີ່ນ້ອງ. ຄືຊິແມ່ນປັດຈັ່ງຊີ້ລະພີ່ນ້ອງເອີຍເນາະ. ຝອຍປັດເຮືອນກໍບໍ່ມີພີ່ນ້ອງ. ໂຊ ເດ້ ບ່ອນກະຜາກຊິປູ ແປ້ນປູກໍບໍ່ມີພີ່ນ້ອງ. ແນມຕົວເທິງສອດຮອດກອງລ່າງພຸ້ນ. ໂອ້ ໂດຍ ໂຊ ພີ່ນ້ອງເອີຍ. ແມ່ໃຫຍ່ນອນບ່ອນໃດແມ່ໃຫຍ່? ມີແຕ່ອັນນີ້ ແຕ່ເບື້ອງນັ້ນ. ແມ່ນແຫຼະ. ໂອ້ ມຸ້ງກະຕາບເອົາ ແມ່ນ ມາຍ່ອງມາແຍ່ງເນາະ. ແມ່ນ ຊ່າງກໍບໍ່ມີ. ຊ່າງກໍມີແຕ່ເຂົາເວົ້າ ແຕ່ໂຕກັບກະດູກນີ້ແຫຼະ ນັ່ງນີ້ແຫຼະມີ. ຜາກປູພຸ້ນພີ່ນ້ອງເອີຍ. ຍັງກໍບໍ່ຊິມີ. ແນມຕະເທິງສອດຮອດກອງລ່າງ ຄືວ່າອີ່ຫຼີໄດ໋ພີ່ນ້ອງເອີຍເນາະ. ເພຫົ່ມແມ່ໃຫຍ່ກະຫັ້ນນັ້ນບໍ່ ຟືນນັ້ນບໍ່ແມ່ໃຫຍ່? ຮົ່ມກໍບໍ່ມີນະ ຮົ່ມແຕ່ເຮືອນ. ນີ້ພີ່ນ້ອງເອີຍເນາະ. ໃສລະເຂົ້າແມ່ໃຫຍ່ ມີຢູ່ບໍ່ເຂົ້າກິນກໍໄດ້? ຍັງໜ້ອຍໜຶ່ງແຫຼະ ຍັງໝໍ້ຫັ້ນແຫຼະ. ຍັງໜ້ອຍໜຶ່ງບໍ່? ໂອ້ ຊື້ເຂົ້າໂລເອົາບໍ່ແມ່ໃຫຍ່? ຄັນມີເງິນດຳ 10 ດຳ 20 ຊື້ເຂົ້າເຈົ້າຫັ້ນແຫຼະມາຂໍກິນ. ບໍ່ລຸງກິນ ຄັນມີດຳ 10 ດຳ 20 ບໍ່ມີກໍບໍ່ໄດ້ກິນແຫຼະ. ອົດແລ້ວເນາະແມ່ໃຫຍ່ເນາະ. ແມ່ນແຫຼະ. ບາງວັນກໍອົດບໍ່ແມ່ໃຫຍ່? ບາງເທື່ອມີໝາກອຶຂ້ອຍເອງ ຂ້ອຍກິນຕົວນັ້ນ. ມີໝາກອຶກິນ. ກິນຢາກໍ ໝາກອຶມັນ. ໂດຍ ເຄີຍກິນອາຫານແຊບໆຢູ່ບໍ່ແມ່ໃຫຍ່? ບໍ່ໄດ້ຈອບດອກອາຫານແຊບໆ ອັນນັ້ນ ບໍ່ເປັນຫານີ້ ບໍ່ເປັນຊື້ນີ້ ຊື້ບໍ່ເປັນແລ້ວ ຊື້ບໍ່ເປັນແລ້ວ ບໍ່ມີເງິນນີ້. ໂດຍ ໂດຍ ໂດຍ. ຄັນມີເງິນນະ ພໍໄດ້ກິນນຳໝູ່ ຊັ້ນກໍບໍ່ມີ ບໍ່ໄດ້ກິນອາຫານຂອງໝູ່ ແຊບຄືໝູ່. ໂດຍ. ບາງເທື່ອມີກໍຜັກ ແລະ ມີຜັກ. ໂດຍ ເກັບຜັກກິນ ລະກົກລະຫຍໍ້ກິນໄປ. ກິນແຕ່ເຜືອກແຕ່ມັນເອົາເນາະແມ່ໃຫຍ່ເນາະ. ແມ່ນແຫຼະ. ກິນອັນນັ້ນໄປ. ພໍ່ໃຫຍ່ເພິ່ນກໍເຖົ້າໂອແລ້ວເນາະ ຫາກໍຍາກໆແລ້ວເນາະ. ບໍ່ມີ ພີ່ນ້ອງເອີຍ ມີໄປແຮງມັນນະ. ໂດຍ ຫອດແຮງມັນນີ້. ໂດຍ. ແມ່ນໃຜກໍຈະແວວຈະເວົ້າໄປໝົດແລ້ວ ລູກຫຼານເອີຍ. ໂດຍ. ໂຊ ພີ່ນ້ອງເອີຍເນາະ ແຕ່ລະມື້ກໍສູ້ຊີວິດພີ່ນ້ອງເນາະ ເພື່ອເພິ່ນຊິມີກິນມີໃຊ້ ມີກິນມີຢາກແຕ່ລະມື້ແຕ່ລະວັນພີ່ນ້ອງເອີຍເນາະ. ໃຊ້ແບບລຳບາກນີ້ແຫຼະ ຝືນຊີວິດສູ້ຊີວິດພີ່ນ້ອງເອີຍ ສອງຕາຍາຍເພິ່ນເນາະ. ພີ່ນ້ອງເອີຍ ກິນຢາກໍບໍ່ມີ ການນຸ່ງການຖືກະບໍ່ມີພີ່ນ້ອງເອີຍເນາະ ຂາດໆເຂີນໆເທົ່ານີ້ນີ້ແຫຼະ. ມຸ້ງຊິກາງກໍຄືເຫັນນຳກັນລະພີ່ໆນ້ອງໆເອີຍເນາະ. ໂຊ ນີ້ບໍ່ ໝ່ອງອ່າງທີ່ວ່າແມ່ໃຫຍ່ໄວ້ເຂົ້າ? ແມ່ນແຫຼະ. ໂອ້ ເຂົ້າເຈົ້າບໍ່ນີ້ ຫຼືເຂົ້າໜຽວ? ເຂົ້າໜຽວ. ແມ່ນ. ໂອ້ ເຂົ້າເຈົ້າບໍ່ມີດອກ ເຂົ້າເຈົ້າຄືວັນນີ້ຫັ້ນບໍ່ທັນກິນ. ໂດຍ. ໂອ້ ໂດຍ ໂດຍ ໂດຍ. ເພິ່ນມາຊ່ວຍວ່ານີ້. ປ້າໂທ້ ພີ່ນ້ອງ ຄັນເບິດນີ້ກໍແມ່ນບໍ່ໄດ້ກິນແລ້ວເນາະແມ່ໃຫຍ່. ແມ່ນແຫຼະ. ອົດໆຢາກໆ ພີ່ນ້ອງເອີຍ ເພິ່ນກໍເນາະ. ໂທ້ ແນມແຕ່ປ່ອງລຸ່ມຮອດປ່ອງເທິງພີ່ນ້ອງເນາະ. ສາມຄົນພີ່ນ້ອງ ເພິ່ນຢູ່ເຮືອນນີ້ເນາະ. ລູກຊາຍກະເຮັດຫຍັງກະບໍ່ໄດ້ພີ່ນ້ອງເອີຍເນາະ. ຕອນນີ້ເພິ່ນກະບໍ່ຢູ່ ສະໜິດມາມື້ນີ້ບໍ່ເຈີເພິ່ນພີ່ນ້ອງເອີຍເນາະ. ສະໜິດເຈີແຕ່ສອງຕາຍາຍເພິ່ນພີ່ນ້ອງເອີຍ ຢູ່ເຮືອນຢູ່ຊານນີ້ແຫຼະ. ໂທ້ ຊ່ວງນີ້ກະແຮງອາກາດໜາວແມ່ໃຫຍ່ ມີເສື້ອກັນໜາວຢູ່ບໍ່? ບໍ່ມີ. ເສື້ອກັນໜາວກະບໍ່ມີພີ່ນ້ອງເອີຍເນາະ. ຜ້າຫົ່ມກະຂາດໆ ພີ່ນ້ອງເນາະ. ເດ້ ບ່ອນນອນເພິ່ນກະພີ່ນ້ອງເນາະ ມຸ້ງກະຕາມຫັ້ນຕາມນີ້. ມຸ້ງກະບໍ່ເປັນ ຂາດ ເຫຼືອແຕ່ແຍງໝົດແລ້ວ. ໂດຍ ໂດຍ. ໂທ້ ມັນກໍບໍ່ມີຈັກນິດໜ້ອຍ ບໍ່ມີ ບໍ່ມີ ຫາຫຍັງກໍບໍ່ໄດ້ເນາະແມ່ໃຫຍ່. ແມ່ນແຫຼະ. ໂດຍ. ພໍ່ໃຫຍ່ເພິ່ນກະ ດົນແລ້ວບໍ່ ພໍ່ໃຫຍ່ເພິ່ນກະບໍ່ເຫັນຮຸ່ງແບບນັ້ນ? 2 ປີແລ້ວ. 2 ປີແລ້ວບໍ່? ປີກາຍກັບປີນີ້. ໂອ້ ເພິ່ນເສຍຕາ 2 ປີແຮງ. ໂດຍ ຫູກໍຊິໜວກໆນຳເນາະ. ເອີ ຫູແຮງໜວກ. ເອີ ຕາກໍບອດ ໂດຍ ຫູກໍໜວກ. ໂດຍ ເອີ ໂທ້ ພີ່ນ້ອງເອີຍ ເພິ່ນກໍສູ້ຊີວິດແບບທຸກຍາກລຳບາກນັ້ນແຫຼະ. ຢູ່ສ່ຳກາບສ່ຳກຳ ສ່ຳໄຖມັນນີ້. ເອີ ແຕ່ກໍຄວາມ ບໍ່ມີດອກຄວາມດີ ມີແຕ່ຄວາມບໍ່ມ່ວນຫັ້ນນະ ຄັນຊິວ່າແທ້. ໂດຍ ສອງເຖົ້າອັນນີ້ ສອງເຖົ້າຕາຍາຍພີ່ນ້ອງເນາະ ຢູ່ໃນກະທ່ອມ ກະທ່ອມພີ່ນ້ອງເອີຍເນາະ ຊິວ່າເຮືອນວ່າຊານກໍຄື ເຈັບໝົດນະ ຕົ້ນໂຕຄົນຊ່າງກໍດີ. ໂດຍ ແນວບໍ່ເຈັບ. ເອີ ໂທ້ ພີ່ນ້ອງ ບ່ອນຢູ່ບ່ອນເຊົາເພິ່ນກະ ຕອນນັ້ນກະມຸງຫຍ້າບໍ່? ແມ່ນໆ. ເອີ ໂຊນນັ້ນກະເຮັດນ້ອຍໆ ພີ່ນ້ອງເອີຍ ແບບເທີບຢູ່ເນາະ. ເອີ ບໍ່ເບິດນັ້ນກໍຝົນຟ້າ. ໂດຍ ຝົນຟ້ານີ້ໝົດ. ຝົນຕົກນີ້ກໍປຽກແລ້ວເນາະ ຄັນຟ້າເນາະ. ໂອ້ຍ ມັນຮົ່ວນີ້ກໍຮົ່ວແລ້ວ. ໂດຍ ແຫ້ງນີ້. ເອີ ເບິ່ງຕິ ເອົາສັງຈີມເລີຍ ຍັດໃສ່ເລີຍ. ໂດຍ ໂດຍ ພີ່ນ້ອງເອີຍ ຊິມຸງກໍຍັງວ່າແຫຼະ ສັງກະສີ ສັງກະສອບ ຍັງບໍ່ພັນຫາໄດ້ຢູ່ແຫຼະ ບໍ່ໄດ້ຢູ່ແຫຼະ. ໂດຍ ເງິນຫາບໍ່ເປັນ ຫາບໍ່ໄດ້. ໂດຍ ໂທ້ ແມ່ໃຫຍ່ເອີຍເນາະ. ກະດົງອັນນີ້ນີ້ໄດ້ມາແຕ່ໃສແມ່ໃຫຍ່ເພິ່ນ? ເອີ ສານເອງ. ສານເອງບໍ່ນີ້? ນີ້ ນີ້ບໍ່ ພໍ່ໃຫຍ່ເພິ່ນສານແຕ່ກ່ອນນີ້ບໍ່? ແມ່ນ. ຕອນເພິ່ນເຫັນຮຸ່ງຫັ້ນເນາະ. ຫວ່າງນີ້ນະ ປີ ປີໂຕນີ້ນີ້ບໍ່? ແມ່ນແລ້ວ. ເອີ ຄອຍສານນັ້ນນະ ກະດົງພັດເຂົ້າພີ່ນ້ອງເນາະ. ໂອ້ຍ ແນມຄອຍສອງ. ເອີ ໄປນັ້ນນັ້ນໄດ້ ຂອງເພິ່ນກໍບໍ່ເຫັນຮຸ່ງເນາະ. ແມ່ນ. ໂດຍ ໂດຍ ເອີ ເຈົ້າ ພີ່ນ້ອງເອີຍເນາະ ບ່ອນເຮືອນຊານເພິ່ນພີ່ນ້ອງເນາະ. ເອີ ມາລອງ ໂດຍ ໂດຍ ຢູ່ໃຕ້ຄືກະປູກກະບູ. ໂດຍ ເອີ ເຈົ້າ ພີ່ນ້ອງເນາະ. ເອີ ແມ່ໃຫຍ່ຄືໃຊ້ຊີວິດຢູ່ຈັ່ງຊີ້ນີ້ກະ ເຄີຍເຫັນຢູ່ບໍ່ ແບບວ່າເພິ່ນທີ່ວ່າ ສະພານບຸນໄດ້ເຂົ້າມາຫາແມ່ຢູ່ບໍ່? ເຄີຍເຫັນຢູ່ບໍ່? ເຫັນເທື່ອໜຶ່ງສອງເທື່ອວະ ເທື່ອໜຶ່ງນະ. ເທື່ອໜຶ່ງບໍ່? ເອີ ເພິ່ນມາເທື່ອໜຶ່ງ. ເອີ ຄິດວ່າທໍ່ແຕ່ວ່າສະໜິດມາຫາແມ່ໃຫຍ່ນີ້ ເຄີຍເຫັນໃຜແດ່ແມ່ໃຫຍ່ມາຫາ? ສາມສີ່ຄົນເດ້. ສາມສີ່ຄົນບໍ່? ໃຜແດ່ແມ່ໃຫຍ່ ຈື່ຊື່ເພິ່ນຢູ່ບໍ່? ບໍ່ຈັກ ເອີ ສາມ ສອງຄົນເຮົາຮູ້ແຕ່. ພີ່ນ້ອງເອີຍເນາະ ສະໜິດກໍຊິໄປເອົາເຄື່ອງທີ່ວ່ານຳມາຊິມອບໃຫ້ແມ່ໃຫຍ່ເພິ່ນ ພີ່ນ້ອງເອີຍເນາະ. ເອີ ສະໜິດຊິມາມອບໃຫ້ເພິ່ນເລີຍພີ່ນ້ອງເນາະ. ເດ້ ເອີ ເປັນຖົງຢາງພີ່ນ້ອງ ເປັນແບບຖົງຢາງຊີບເນາະ ເຄື່ອງຊິຢູ່ໃນນີ້ ສະໜິດກໍບໍ່ຮູ້ວ່າເປັນອັນໃດ ພີ່ນ້ອງເອີຍເນາະ. ເອີ ມາມອບໃຫ້ແມ່ໃຫຍ່ເພິ່ນເນາະ ເພາະວ່າເພິ່ນກໍເປັນຄອບຄົວທີ່ວ່າທຸກຈົນພີ່ນ້ອງເອີຍເນາະ. ເອີ ບໍ່ມີອັນທີ່ຈະຢູ່ຈະກິນພີ່ນ້ອງເນາະ. ເອີ ບາງມື້ກໍບໍ່ໄດ້ກິນກໍມີເພິ່ນວ່າເນາະ ແຕ່ຊິເປັນຫຍັງສະໜິດກໍບໍ່ຮູ້. ເອົາແມ່ໃຫຍ່ ຂອບໃຈເດີ. ໂດຍ ຂອບຈິດຂອບໃຈ ໃຫ້ໄດ້ໃຫ້ມີອີກ. ໂດຍ ໂດຍ ເບິ່ງວ່າມີຫຍັງແດ່ໃນນີ້ແມ່ໃຫຍ່. ເປັນຢູ່ບໍ່ແກະໃນນີ້? ເອີ ດີ ແກະເບິ່ງ ມີຫຍັງແດ່ໃນນີ້? ລວຍບໍ່ເຈົ້າເອງກໍດີ. ເອີ ເກີນໃຫ້ໄດ້ ມີແປ້ງນົວນຳເນາະ. ເອີ ໂດຍ ແລ້ວກໍອີຫຍັງແດ່? ມີໝີ່ ເຄີຍກິນຢູ່ບໍ່ໝີ່ນີ້ແມ່ໃຫຍ່? ເຄີຍຢູ່ດອກ ລູກຫຼານເອີຍ ແຕ່ກ່ອນພຸ້ນແຫຼະ ດຳຫໍ່ແຫຼະ ກິນກໍໄດ້. ກິນດຳຫໍ່. ເອີ ຊື້ເອົາ. ເອີ ພໍໄດ້ແບ່ງກັນກິນກັບພໍ່ໃຫຍ່ເພິ່ນເນາະ. ແມ່ນແຫຼະ. ເດ້ ປາກະປ໋ອງອີກ. ເອີ ເດ້ ນົມນີ້ມັກຢູ່ບໍ່? ມີນົມນຳເດ້ນີ້. ເອີ ມັກເລີຍເນາະ. ເອີ ຕິດແຕ່ບໍ່ມີ ຫວ່າງແລ້ວກໍມີ 10 ພັນ 20 ພັນ ໄປຂໍກິນນຳໝູ່. ແກະເບິ່ງເປັນຢູ່ບໍ່? ແກະເບິ່ງ. ມັນອອກ ໄດ້ອອກເລີຍ. ເອີ ພີ່ນ້ອງເອີຍເນາະ ອັນນັ້ນສະບູຫອມພໍ່ໃຫຍ່. ໂດຍ ສະບູຫອມ. ເພິ່ນກິນແລ້ວເດ້ ກ່ອງໜຶ່ງວັນເສົານີ້ ໜວກຕົວນີ້. ໂດຍ ຖືກຢູ່ບໍ່ແກະແມ່ໃຫຍ່? ທາງໜຶ່ງອີກ ປິ່ນຂ້າງໜຶ່ງອີກ. ໂດຍ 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 ເອົາທາງນັ້ນ. ໂດຍ ໂດຍ ເອີ ເດ້ ແຊບບໍ່? ແຊບ ແຊບ ມີແຮງ ມີແຮງ. ໃຫ້ພໍ່ໃຫຍ່ເພິ່ນດູດນຳອີກເບິ່ງຫັ້ນ ປ້ອນພໍ່ໃຫຍ່ອີກເບິ່ງ. ດູດເບິ່ງພໍ່ໃຫຍ່. ດູດນຳກັນກັບແມ່ໃຫຍ່ເພິ່ນເດ້. ໂອ້ ເພິ່ນກໍໃຫ້ກິນແມ່ ເພິ່ນກໍຍັງມັກຄືກັນ. ໂອ້ ໂອ້ ສອງຂວດນີ້. ໂດຍ ແຊບບໍ່ພໍ່ໃຫຍ່? ແຊບບໍ່? ບໍ່ໄດ້ຍິນເນາະ. ໂອ້ ສະໜິດກໍສ່ຳບໍ່ວ່າແຫຼະພີ່ນ້ອງເອີຍເນາະ. ເພິ່ນບໍ່ໄດ້ຍິນພີ່ນ້ອງເອີຍເນາະ ແຕ່ເບິ່ງໜຶ່ງກໍຕາເພິ່ນກໍບໍ່ເຫັນຮຸ່ງ. ໂດຍ ແຊບບໍ່? ແຊບຄັກເລີຍເນາະ. ດີໃຈບໍ່ໄດ້ບັດນີ້ແມ່ໃຫຍ່? ດີໃຈແລ້ວ. ດີໃຈບໍ່? ດີໃຈ. ໂອ້ ຂອບຄຸນຫຼາຍ. ຂອບໃຈເດີ ໃຫ້ເຈົ້າໄດ້ເຈົ້າມີເດີ ອວຍພອນໃຫ້ເດີ. ໂດຍ ໃຫ້ແມ່ດາເນາະ. ແມ່ດາ. ໂດຍ ຂ້ອຍກໍນີ້ແຫຼະ ແບບເຈົ້າຊ່ວຍນີ້ ຂ້ອຍບໍ່ມີອີສັງ. ໂດຍ ບັດນີ້ກໍ ບັດເຈົ້າຮັ່ງ ບັດເຈົ້າມີກໍເຈົ້າເອງແຫຼະ. ໂດຍ ວ່າອວຍພອນຊ່ຳນີ້ ຈັກຄິດບໍ່ຄິດບໍ່ຈັກ ລູກຫຼານເອີ ທາງນີ້ທາງໃຕ້ທາງເໜືອ. ໂດຍ ນີ້ພວກເຂົາວ່າຊ່ຳນີ້ແລ້ວ ຂ້ານ້ອຍວ່າກໍດີ. ໂດຍ ນຳລູກນຳຫຼານ. ດີໃຈສຸດໆເນາະ. ດີໃຈສຸດ ໆ ດີໃຈທີ່ສຸດນຳພະເຈົ້າແຫຼະ ໝົດຊ່ຳນີ້ວ່າພະເຈົ້າໃຫ້ ພະເຈົ້າທານຂ້ອຍກໍແມ່ນວ່າຊະ. ໂດຍ ພະເຈົ້າມາໃຫ້ມາແບ່ງໃຫ້ຂ້ອຍຄົນບໍ່ມີນີ້ ບໍ່ເປັນຫາ. ໂດຍ ບໍ່ເປັນຫາຊອກ ບໍ່ເປັນຊອກເງິນຊອກຄຳ. ໂດຍ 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 ມີຊະເດີ. ສາທຸ. ໂດຍ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ກໍ ກ່ອນອື່ນກໍຂອບມົກຂອບໃຈເດີເນາະ FC ສູ່ຜູ້ສູ່ຄົນ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດ ພີ່ນ້ອງເນາະ ພີ່ໆນ້ອງໆເນາະ ແລ້ວກໍຜູ້ໃຫຍ່ໃຈດີເນາະ ທີ່ອຸປະຖຳຄ້ຳຊູສາວນິດຕະຫຼອດມາເນາະ ກໍຂໍໃຫ້ມີສຸຂະພາບແຂງແຮງ ພີ່ນ້ອງເອີຍເນາະ ຢ່າສູ່ເຈັບສູ່ເປັນ ພີ່ນ້ອງ ຈົ່ງມີສຸຂະພາບອາຍຸໝັ້ນຂວັນຍືນ ພີ່ນ້ອງເນາະ. ສຳລັບຄລິບນີ້ພີ່ນ້ອງເອີຍເນາະ ສາວນິດກໍຊິໄດ້ຈົບຄລິບພຽງເທົ່ານີ້ພີ່ນ້ອງເອີຍເນາະ ພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງ ບາຍບາຍ.